ພານແກ້ວມາຮອດແລ້ວໄດ໋. ປາດໂທ້ ບ້ານບ່າວຖຳ ແຕ່ປີແລ້ວນີ້ກະໄປກິນນຳບ່າວຖຳ ຊອຍຈຸ. ແມ່ນແຫຼະ. ເຮືອນໄອ້ພານພາເດ້ ຮອດເຮືອນໄອ້ພານພາແລ້ວ. ນີ້ ຈັດໄປ ຈັດໄປ. ໂອ້ຍ ໄດ້ກະບອງຜູ້ດຽວກັນ ຍ່າງໄປຜູ້ດຽວໂລດເນາະ. ໂອ້ຍ ໄລ່ນຳກະບໍ່ທັນໂລດນີ້. ອ້າວ ພາກິນເຂົ້າປຸ້ນ ພາກິນເຂົ້າປຸ້ນກ່ອນ. ພ້ອມດ້ວຍຊອຍຈຸພ້ອມ. ໂອ້ ພານແກ້ວມາຮອດແລ້ວໄດ໋. ປາດໂທ້ ມື້ນີ້ຄືວ່າເຕັມລົດຄັກແທ້ວະ. ວ້າວ ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີຕອນຄ່ຳທຸກຄົນເດີ. ມື້ນີ້ມື້ມ່ວນທຸກຄົນເດີ. ມື້ນີ້ນະ ມາເລງເຫຼົ້າຢູ່ບ້ານນາປອດທຸກຄົນເດີ. ຢູ່ບ້ານນາປອດເໜືອ ວ່າລະກັນທຸກຄົນເດີ. ມາກັບທີມງານນາປອດຮອບນີ້ນະ ເຂົ້າກຸ່ມໃນບ້ານແກ້ວຄືເກົ່າເລີຍທຸກຄົນເດີ. ເວີຍ ມາທີມງານນາປາຄາເດີ ພວກນີ້ທຸກຄົນເດີ. ທີມງານນາປາຄາ ໜ່ວຍກອງນາປາຄາ ສັດທານາປາຄາ ມາເລງເຫຼົ້າມື້ນີ້ນະ. ເລີຍມາເຂົ້າແກ້ງນຳເພິ່ນທຸກຄົນເດີ. ແກ້ງກັນນາພານແກ້ວທຸກຄົນເດີ. ຫາກໍລົງລົດນີ້ ກຳລັງກາກຽມນະ. ອໍ ຫົວໜ້າທີມ ຫົວໜ້າທີມ. ສະບາຍດີ ສະບາຍດີ. ມາແລ້ວຫົວໜ້າທີມເດີມື້ນີ້ນະ. ວ່າແຈ້ງບໍ່ມື້ນີ້ນະ? ໂຢ ຫົວໜ້າແຈ້ງແລ້ວ. ແຈ້ງບໍ່? ໂອ້ ເມືອບໍ່ໄດ້ເດ້ເນາະ. ເມືອບໍ່ໄດ້ເດ້. ໂອ້ ເລງເຫຼົ້າຈົນແຈ້ງທຸກຄົນມື້ນີ້ນະ. ເພິ່ນນະ ຕີກອງມື້ນີ້ລາວລະ. ດົນໆປີລະເທື່ອເນາະ. ມາຮອດເພິ່ນກະຮັບເລີຍເດ້ຄົນນີ້. ເຈົ້າພາບເພິ່ນຮັບອັນນີ້ຢູ່ໃນກິນສາກ່ອນ ກິນເຂົ້າກິນນ້ຳແລ້ວຈະຄ່ອຍຫາເລາະຕີກອງຄົນນີ້. ນີ້ ນີ້ ອໍ ໂທ້ ລາບ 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 ລາບກ້ອຍຊອຍແຊ່. ອັນນີ້ຖືວ່າລວກສຸກແລ້ວທຸກຄົນ ຕົວນີ້ນະ. ຕົວນີ້ນອນເພຍ ຕົວນີ້ນະ. ມາ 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 ກິນເຂົ້ານຳກັນຄົນນີ້. ນີ້ ໄປແຕ່ລະຫຼັງຄາເພິ່ນກໍຊິຍົກຕ້ອນຮັບແນວນີ້ຕະຫຼອດເດ້. ມີປາຂາວປາປາ ແລ້ວພວກຕິງລິງກໍມີໄດ໋. ຄົບເນາະ. ໂອ້ ສອງພາທຸກຄົນເດ້ ພານັ້ນກະ ອັນນີ້ພານີ້ກໍຢູ່ນີ້ນະ ເພາະວ່າທີມງານຫຼາຍ. ເອົາ ອຸ່ນເຄື່ອງຊະກ່ອນ ກ່ອນອອກສະຕາດເຄື່ອງ ເພີ່ມພະລັງກ່ອນ. ຊອຍຈຸຄືເກົ່າໂລດນີ້. ນີ້ ໂຕ ແຈ່ວເພຍ ຂົມໆ ນີ້. ເອົາ ມາແລ້ວ ເດ້ ໃກ້ກັນນີ້ ມັນຢ່ານີ້ກໍຈະເບິ່ງນະ. ມາ ມາ ມານີ້ ຈຸຄັ້ງທີສອງເດ້ ນີ້ກໍກິນແລ້ວ ມື້ນີ້ວ່າເດ້ນີ້. ຈ້ຳແຈ່ວເພຍ ແຈ່ວເພຍນີ້ ລະເຫລະ. ສຸດຍອດຄືເກົ່າເນາະ. ເອົາລະຄັບແລ້ວ ໄປ ຕອນນີ້ກິນເຂົ້າກິນນ້ຳອີ່ມກະໄດ້ເຫື່ອໄດ້ແຮງຄັບ. ບຸກທຸກຄົນເດີບັດນີ້ ອອກລຸຍບັດນີ້ນະ. ເລງເຫຼົ້າ ເປັນຮີດຄອງປະເພນີຂອງເຜົ່າຜູ້ໄທທຸກຄົນເດີ ຄືການເລງເຫຼົ້າ ມີເລງເຫຼົ້າແມ່ນມ່ວນໂລດທຸກຄົນເດີ. ກ່ອນຈະອອກໄປແຫ່ກະມາລວມໂຕກັນຢູ່ເຮືອນເຈົ້າຈ້ຳຊະກ່ອນທຸກຄົນເດີ. ມາລວມໂຕ ເພິ່ນອະນຸຍາດໃຫ້ອອກໄປກັນ ໄດ້ອອກໄປບັດນີ້ ມາລວມໂຕກັນຊະກ່ອນ. ເພິ່ນຫຼາຍເດ້ ແຂກເພິ່ນຫຼາຍ ເປັນດີເຈເດ້. ເຮັດ ນີ້ ຈັດໄປ ຈັດໄປ. ເອົາ ພັກກິນເຂົ້າປຸ້ນ ພັກກິນເຂົ້າປຸ້ນກ່ອນ ເພີ່ມພະລັງກ່ອນ ເພີ່ມພະລັງດ້ວຍເສັ້ນ. ອໍ ພ້ອມດ້ວຍຊອຍຈຸພ້ອມ ຈັດຊອຍຈຸໃຫ້ແລ້ວ ເຈົ້າພາບເພິ່ນເຮັດ. ອ້າວ ກິນ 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 ກິນ. ມາມື້ນີ້ກະມາບ້ານເລົ່າທຸກຄົນ ກະບ້ານບ່າວຖຳ ແຕ່ປີແລ້ວນີ້ກະໄປກິນນຳບ່າວຖຳ ຊອຍຈຸ. ແມ່ນແຫຼະ ປີແລ້ວນີ້ພານແກ້ວເພິ່ນກໍໄປທຸກຄົນເດ້ ເພາະວ່າຄລິບບ່າວຖຳມັນບໍ່ຂຶ້ນຟີດທຸກຄົນເດ້ ຫຼາຍໆຄົນລະບໍ່ເຫັນທຸກຄົນເດ້. ກັບອັນສ່ວນນາຍພານພາກະຕິດພາລະກິດ ເພາະວ່າປີກາຍນີ້ນ້ອງຊາຍເພິ່ນເສຍ ພານພາເພິ່ນກໍບໍ່ໄດ້ໄປ ແລະ ສ່ວນຫຼາຍຄົນຢູ່ທຸກຄົນເດ້ ແຕ່ເພິ່ນບໍ່ໄປ ເພິ່ນຄາວຽກຄາງານແດ່ທຸກຄົນເດ້. ແມ່ນ ສ່ວນພານແກ້ວເພິ່ນໄປກິນນຳປີກາຍນີ້ທຸກຄົນເດ້. ບໍ່ເຊື່ອໄປເບິ່ງຄລິບກ່ອນໆນັ້ນຈະເຫັນດອກທຸກຄົນເດ້ ງານບຸນບ້ານກຸນຫີນນັ້ນທຸກຄົນເດ້. ຈັດຊອຍຈຸໃຫ້ເພິ່ນທຸກຄົນເດ້. ປີໜ້າຊິຈັດໃຫ້ຄັກອີກປີໜ້ານະ. ຕອນນີ້ກໍມາຮອດເຮືອນຫຼັງຕໍ່ໄປ ແຫ່ໆໄປແຕ່ລະຫຼັງທຸກຄົນເດ້. ເປັນຮີດຄອງປະເພນີຂອງເຜົ່າຜູ້ໄທນີ້ແຫຼະທຸກຄົນ ຢາກຖ່າຍທອດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງທຸກຄົນເດ້ ວ່າງານບຸນແຖວເຜົ່າຜູ້ໄທເຮົາເປັນຈັ່ງໃດຈັ່ງໃດທຸກຄົນເດ້. ສ່ວນງານບຸນບ້ານບ່າວຖຳກະປີກາຍນີ້ທຸກຄົນເດ້ ສ່ວນພານແກ້ວເພິ່ນກະໄປ ໂທຊວນຫຼາຍຄົນຢູ່ທຸກຄົນເດ້ ແຕ່ບໍ່ມີຄົນໄປ. ສ່ວນພານແກ້ວກັບພານພາກະນັດໄວ້ກັນເຈື່ອໆແລ້ວທຸກຄົນ ແຕ່ພານພາຕິດພາລະກິດ ນ້ອງຊາຍເພິ່ນເສຍ ເພິ່ນກໍເລີຍບໍ່ໄດ້ມາ ມີແຕ່ພານແກ້ວຜູ້ດຽວທຸກຄົນເດ້. ແລ້ວກະຄລິບທີ່ຖ່າຍງານບຸນບ້ານເຈົ້າຂອງນະ ຍອດວິວບໍ່ໄປເລີຍທຸກຄົນເດ້ ກໍເລີຍເຮັດໃຫ້ຫຼາຍໆຄົນບໍ່ເຫັນຄລິບຕົວນັ້ນ ກໍເລີຍວ່າບໍ່ມີທີມງານເຮົາໄປຫຼິ້ນນຳທຸກຄົນເດ້. ໂອ້ຍ ໄດ້ກະບອງຜູ້ດຽວກັນ ຍ່າງໄປຜູ້ດຽວໂລດເນາະ. ໂອ້ຍ ໄລ່ນຳກັນບໍ່ທັນໂລດນີ້ ກະບອງບູຮານໂລດນີ້. ເຮັດໃສ່ໝາກໄມ້ເຫ້ຍໂລດເນາະ ເດເນາະ. ບູຮານດັ້ງເດີມ. ຕີໄປຕີມາເຂົ້າກະດ້າງແລ້ວທຸກຄົນເອີຍ. ເພິ່ນກຳລັງແກະເຂົ້າອອກຕິດໃໝ່ເນາະ. ຖ້າບໍ່ຕິດເຂົ້າໃສ່ມັນຕີບໍ່ດັງວ່າ ຕີດັງບໍ່ມ່ວນວ່າແລ້ວກະ. ຈັກສັດທາບ້ານໃດບຸກນີ້ທຸກຄົນເອີຍ. ທາງຫຼັງມາຂອງຍ່ານນີ້ ທາງທີມງານນັ້ນ ທ່ານແກ້ວ ສັດທາບ້ານນັ້ນ ນາປາຄາ. ອັນນີ້ຈັກສັດທາ ໜ້າຈະເປັນບ້ານບອນບໍ? ໜ້າຈະເປັນບ້ານບອນ. ໂອ້ ຂີ້ຝຸ່ນຂະໜາດເລີຍ. ເດີນທາງກັບແລ້ວທຸກຄົນເອີຍ ໄດ້ກັບປະນາຍພານແກ້ວແລ້ວ ເພາະວ່າເພິ່ນນະຕິດພາລະກິດໄປນຳໝູ່ຄອງໝູ່ກອງທຸກຄົນເອີຍ. ສ່ວນບ່າວທຳເອງກະມາສົມທົບເພິ່ນຊື່ໆທຸກຄົນເອີຍ ມາຊ່ອຍເພິ່ນ ມາໄປເປັນຄູ່ເພິ່ນທຸກຄົນເອີຍ. ອັນນີ້ກໍຊິໄດ້ເດີນທາງກັບກ່ອນບາດນີ້ ມີແຕ່ມື້ອື່ນເຊົ້າພຸ້ນແຫຼະ ເພາະວ່າຈະໄດ້ພາຊາວບ້ານ ພາທາງຄອບຄົວ ບາງເທື່ອພວກຊາວບ້ານເພິ່ນມາຄ້ຳບຸນທຸກຄົນເອີຍ ເພາະວ່າບ້ານບ່າວທຳເປັນສັດທາບ້ານເພິ່ນຄືກັນ ເລີຍມາຄ້ຳບຸນເພິ່ນ. ແລ້ວກະມີອັນ ກໍເລື່ອງມີທາງຄອມເມັນທີ່ບ່າວທຳລົງຄລິບໄປຊຸດແລ້ວນີ້ ວ່າອັນໝູ່ເພື່ອນເປັນຫຍັງຈະບໍ່ໄປກິນງານເຮືອນບ່າວທຳແດ່ ບ່າວທຳບໍ່ມີງານ ມີງານກະຊວນຢູ່ທຸກຄົນເອີຍ ຊວນແຕ່ໝູ່ບໍ່ຄ່ອຍໄປທຸກຄົນເອີຍ ຊວນຕະຫຼອດ. ປີກາຍນີ້ກໍມີບຸນບ້ານບ່າວທຳ ກັບປີກາຍນີ້ກໍມີແຕ່ນາຍພານແກ້ວໄປຜູ້ດຽວ ນັດກັບພານພາ ກັບເພິ່ນຕິດພາລະກິດ ນ້ອງເພິ່ນເສຍທຸກຄົນເອີຍ ກໍເລີຍແຕ່ພານແກ້ວໄປ ແລ້ວກໍເປັນວ່າ 3 ປີບໍ່ເຫັນອັນໝູ່ໄປຫຼິ້ນເຮືອນໄປກິນເຂົ້ານຳທຸກຄົນເອີຍ. ແຕ່ຄລິບນັ້ນແຫຼະ ຍອດວິວມັນບໍ່ໄປທຸກຄົນເອີຍ ຍອດວິວມັນມີແຕ່ຄົນເບິ່ງນຳພັນ ນຳ 2000 ຄົນເບິ່ງ ແລ້ວກໍເຮັດໃຫ້ຫຼາຍໆຄົນບໍ່ເຫັນຄລິບນັ້ນທຸກຄົນເອີຍ. ກໍເລີຍວ່າບໍ່ມີໃຜໄປເຮືອນບ່າວທຳຈັກເທື່ອທຸກຄົນເອີຍ ແຕ່ກໍບໍ່ເປັນຫຍັງເນາະທຸກຄົນເອີຍ ແລ້ວກໍຈະມີຫຼາຍໆຄລິບຕໍ່ໄປໜ້າຈະໄດ້ເຫັນເດ້ດອກທຸກຄົນເອີຍ. ຈັ່ງໃດກໍຂໍຂອບໃຈທີ່ເຂົ້າມາຕິດຕາມຮັບຊົມທຸກຄົນເອີຍ ຄລິບໜ້າ ວິດີໂອໜ້າພໍ້ໃໝ່ທຸກຄົນ ບາຍ ສະບາຍດີ.